ສະບາຍດີເນາະ, ມື້ນີ້ເຮົາຈະມາຕໍ່ບົດຮຽນຂອງເຮົາຕໍ່ເນາະ. ເຊິ່ງໃນມື້ນີ້ນະແມ່ນຂ້ອຍຈະມາສອນໃນເລື່ອງຂອງການແຕ້ມພື້ນໃສ່ມັນເນາະ. ຫຼັງຈາກທີ່ວ່າແຕ້ມໄດ້ພື້ນໝົດແລ້ວ, ເຮົາຈະໄປປັບຄ່າເສົາຂອງຄານນີ້ມີການອອບເຊັດລົງໄປ. ຕອນນີ້ນະ ພວກເຈົ້າສັງເກດເບິ່ງເນາະ, ໃນຈຸດນີ້ນະ ທີ່ແທ້ລະແມ່ນຢູ່ໃນໜ້າງານຈິງຂອງເຮົາລະແມ່ນ ມັນຕ້ອງແມ່ນບໍລິມາດຂອງຄານ. ສະນັ້ນແມ່ນຫຼັງຈາກທີ່ວ່າເຮົາແຕ້ມພື້ນໃສ່ເບິດແລ້ວ ເຮົາຕ້ອງມີການຕັ້ງຄ່າ ຫຼືວ່າຄ່າອອບເຊັດໂຕນີ້ໄປໝົດເນາະ, ເສົາຄານພື້ນໄປເບິດແລ້ວ ເຮົາຈຶ່ງໄປເລີ່ມໃນການແຕ້ມ ຮັງລິນຕໍ່ໄປເນາະ. ການແຕ້ມພື້ນຢູ່ໃນຕົວໂປຣແກຣມ Revit ລະແມ່ນມີແຕ່ພວກເຈົ້າເຂົ້າໄປທີ່ເບື້ອງຂອງ Project Browser ເນາະ, ແລ້ວໄປທີ່ໝວດໝູ່ Structural Plan ໂຕນີ້ ແລ້ວມີແຕ່ຕິກເຂົ້າໄປລະດັບພື້ນຊັ້ນໜຶ່ງ ເພາະວ່າເຮົາຈະໄປແຕ້ມພື້ນຊັ້ນໜຶ່ງໃສ່ກ່ອນເນາະ. ການແຕ້ມນັ້ນແມ່ນມີແຕ່ພວກເຈົ້າໄປທີ່ Structure ເນາະ, ຕິກເຂົ້າໄປ ແລ້ວເຮົາຈະເລືອກມາເປັນ Floor ນີ້ ຕິກໃສ່ Floor ແລ້ວເຮົາເລືອກໄປເປັນ Floor Structure ຕິກເຂົ້າໄປເລີຍ. ແລ້ວການເລືອກພື້ນມາແຕ້ມແດ່ ມີແຕ່ໄປທີ່ເບື້ອງຂອງ Property ໂຕນີ້ຕິກໃສ່ ແລະ ເລືອກໄປເປັນພື້ນເບຕົງເສີມເຫຼັກເບົາ ຫຼືວ່າພື້ນເບຕົງເສີມເຫຼັກໜັກນີ້ກໍໄດ້, ແຕ່ຂ້ອຍຈະເລືອກໄປເປັນພື້ນເບຕົງເສີມເຫຼັກເບົາແບບນີ້. ນີ້ເປັນພຽງຊື່ຊື່ໆເນາະ. ແລ້ວການໄປແຕ້ມໃນຫຼັງຈາກທີ່ເຈົ້າເລືອກແບບນີ້ໄດ້ແລ້ວ ກໍມີແຕ່ມາໃຊ້ເສັ້ນນີ້ແຕ້ມ ເສັ້ນລາຍກັບພວກເສັ້ນໂຕນີ້ເດ້ເນາະ. ເຈົ້າກໍເບິ່ງວ່າໜ້າງານຂອງເຈົ້າເປັນເສັ້ນສີ່ຫຼ່ຽມບໍ່ ກຣິດລາຍບໍ່ ອີ່ຫຍັງນີ້ກໍມີແຕ່ໃຊ້ໄປ. ແຕ່ສ່ວນຫຼາຍແມ່ນຂ້ອຍຈະໃຊ້ເປັນສີ່ຫຼ່ຽມໂຕນີ້ ເພາະວ່າເຈົ້າຈະຈັບແຕ່ຈຸດນີ້ໄປຫາຈຸດນີ້ຊື່ໆນະ ນະ. ແລະກໍມີແຕ່ຕິດໝາຍຖືກລົງໄປ ແລະລອງໄປເບິ່ງທີ່ 3D ແຕ່ມັນຈະມີພື້ນເບຕົງແບບນີ້ອອກມາແລ້ວເນາະ. ມັນຈະມີພື້ນໂຕນີ້ອອກມາ. ຖ້າວ່າພວກເຈົ້າເລືອກບໍ່ໄດ້ແບບນີ້ ແນະນຳໃຫ້ພວກນີ້ນະ ມີແຕ່ຕິດໝາຍຜິດນີ້ອອກໄປເບິດ ແລ້ວຈະມາເລືອກໄດ້ນະ. ແລະການແຕ້ມຕໍ່ໄປເດ ແນະນຳໃຫ້ພວກເຈົ້າແຕ້ມໄປເທື່ອລະຫ້ອງ ເທື່ອລະຫ້ອງແບບນີ້ນະ. ມີແຕ່ກັບຄືນເຂົ້າໄປທີ່ລະດັບພື້ນຊັ້ນໜຶ່ງ ແລະກໍມີແຕ່ຕິດໃສ່ພື້ນໂຕນີ້ ແລະເຮົາຈະກຣີດ Similar ແຕ້ມຕໍ່ໄປເລີຍກໍໄດ້ ຫຼືວ່າເຈົ້າຈະໄປທີ່ Structure ແລະໄປທີ່ Floor ຄືເກົ່າ ແລະໄປທີ່ Floor Structure ແບບນີ້. ເຈົ້າຈະໃຊ້ເສັ້ນລາຍໂຕນີ້ມາແຕ້ມໃສ່. ການໃຊ້ເສັ້ນລາຍມາແຕ້ມແລ້ວກໍມີແຕ່ເດ ດຶງໄປຕາມຄານໂຕນີ້ແບບນີ້ເນາະ ແລ້ວມີແຕ່ຕິດໝາຍຖືກອອກໄປ ແລ້ວກໍມີແຕ່ກຣີດ Similar ແຕ້ມຕໍ່ໄປເລີຍ. ຂ້ອຍແນະນຳໃຫ້ແຕ້ມໄປເທື່ອລະຫ້ອງແບບນີ້ຈົນໝົດ. ຂ້ອຍແນະນຳໃຫ້ແຕ້ມເທື່ອລະຫ້ອງແບບນີ້ໄປຈົນໃຫ້ມັນໝົດເຮືອນຂອງເຮົາເລີຍເນາະ. ມີແຕ່ກຣີດ Similar ຕໍ່ໄປເລີຍ. ຂ້ອຍຈະໃຊ້ສີ່ຫຼ່ຽມນີ້ ຕິດໝາຍຖືກໃສ່ ກຣີດ Similar ແຕ້ມຕໍ່ໄປ. ຖ້າວ່າເຈົ້າຈະແຕ້ມບາດດຽວໃຫ້ມັນໝົດ ກໍມີແຕ່ຢ່າລືມຈຳແນກໃຫ້ໄດ້ວ່າໂຕພື້ນລະບຽງກັບພື້ນຫ້ອງນ້ຳແມ່ນມີການລົບອອບເຊັດລົງໄປປະມານ 5 ເຊັນ ແລະຕ້ອງແຕ້ມໃຫ້ຢູ່ໃນໝວດໝູ່ໂຕດຽວເນາະ. ແຕ່ສ່ວນຫຼາຍແຕ້ມພື້ນໂຕນີ້ແນະນຳໃຫ້ໃຊ້ເປັນເທື່ອລະຫ້ອງແບບນີ້ໄປ ມັນຈະລະອຽດກວ່າເນາະ. ແບບນີ້ແມ່ນແບບທີ່ວ່າເທພື້ນພ້ອມກັບຄານໄປເລີຍ ເວລາໄປກໍ່ສ້າງຈິງນະເນາະ. ພວກເຈົ້າສັງເກດເບິ່ງນະ ເວລາທີ່ວ່າແຕ້ມພື້ນໄປເບິດແລ້ວ ມັນຈະໄປຈ້ອຍກັບຄານໄປເລີຍ ແລ້ວມັນຈະບໍ່ເຫັນຄານແບບນີ້ໄປເດ້. ແລະເຂົາເຈົ້າເອີ້ນວ່າໃນແບບທີ່ວ່າເທພື້ນພ້ອມກັບຄານໄປເລີຍ. ແຕ່ຢູ່ໃນໂປຣແກຣມໂຕນີ້ ເຮົາຕ້ອງໄດ້ແຕ້ມໄປເທື່ອລະຊິ້ນສ່ວນເນາະ. ຫຼັງຈາກທີ່ເຈົ້າແຕ້ມໄດ້ແບບນີ້ໝົດເນາະ ມີແຕ່ຕິດໝາຍຖືກອອກໄປ ແລະໄປເບິ່ງທີ່ 3D ແລະໂຕສັນຍະລັກໂຕນີ້ນະ ເຈົ້າຈະລຶບອອກໄປກໍໄດ້ ມັນເປັນພຽງສັນຍະລັກທີ່ບົ່ງບອກວ່າພື້ນໜຶ່ງທາງຫຼືສອງທາງຊື່ໆ. ເຈົ້າຢາກປ່ຽນມາເປັນສອງທາງ ກໍມີແຕ່ເລືອກໄປເປັນ Two Way Slab ນະ. ແຕ່ຂ້ອຍຈະລຶບອອກໄປເລີຍໂຕນີ້ນະ ກົດ SA ໃສ່ມັນ ໃຫ້ມັນເຫຼືອທັງໝົດ ຄຳສັ່ງໃຫ້ເຫຼືອທັງໝົດ ພວກຊິ້ນສ່ວນທີ່ເປັນດຽວກັນນີ້ນະ ແລ້ວກົດ SA ນະ ມີແຕ່ລົບອອກໄປແບບນີ້. ໄປເບິ່ງທີ່ 3D ແລ້ວມັນຈະມີພື້ນອອກມາແລ້ວຕອນນີ້ນະ. ແລ້ວເຂົາຈະໄປແຕ້ມພື້ນຊັ້ນສອງກ່ອນເລີຍນະ. ມີແຕ່ເຂົ້າໄປທີ່ລະດັບພື້ນຊັ້ນສອງ. ຕອນນີ້ນະ ເຮົາຈະແຕ້ມພື້ນຊັ້ນສອງ ກໍມີແຕ່ແບບດຽວກັນເລີຍ. ແນະນຳໃຫ້ພວກເຈົ້າໄປທີ່ Structure ແລ້ວໄປທີ່ Floor ແລະ Floor Structure ຄືເກົ່າ ແລະ ມີແຕ່ໄປເລືອກປະເພດຂອງພື້ນທີ່ເຈົ້າຕ້ອງການໃຊ້ມາຕິດໃສ່ລະ ແລະ ກໍມີແຕ່ໃຊ້ສີ່ຫຼ່ຽມນີ້ມາແຕ້ມຄືເກົ່າ. ແບບທີ່ວ່າເຂົາຈະແຕ້ມໄປເທື່ອລະຫ້ອງເນາະ ກິດຊິມິລາຕໍ່ເລີຍ ແຕ້ມໄປ ໝາຍຖືກໃສ່ ກິດຊິມິລາຕໍ່ໄປເລີຍເນາະ. ແຕ່ລະຫ້ອງທີ່ເປັນບລັອກສີ່ຫຼ່ຽມນີ້ ເຈົ້າກໍມີແຕ່ແຕ້ມໄປ, ຖ້າວ່າບໍ່ແມ່ນບລັອກສີ່ຫຼ່ຽມ ກໍມີແຕ່ໃຊ້ເສັ້ນລາຍນີ້ມາແຕ້ມຕາມໃຈໃສ່ເນາະ. ມັນຈະເປັນເສັ້ນໂຄ້ງບໍ່? ເສັ້ນໂຄ້ງແມ່ນໂຕນີ້ ເສັ້ນໂຄ້ງນັ້ນນະ ເສັ້ນໂຄ້ງ. ແຕ່ຂອງເຂົາຈະເປັນສີ່ຫຼ່ຽມ ເຂົາຈະໃຊ້ເປັນສີ່ຫຼ່ຽມ ແຕ້ມແບບນີ້ໄປ. ຄ່ອຍໆແຕ້ມໄປເທື່ອລະຫ້ອງແບບນີ້ໃຫ້ມັນໝົດເຮືອນຂອງເຮົານີ້ແຫຼະເນາະ. ກົດໝາຍຖືກໃສ່. ເຈົ້າແຕ້ມຕໍ່ເນື່ອງໄປກໍໄດ້ເນາະ ແຕ່ວ່າເວລາເຈົ້າໄປເລືອກ ມັນຈະເລືອກທັງໝົດພ້ອມກັນນະ ແລະ ສ່ວນຫຼາຍມັນເຂົາຈະໃຊ້ແບບນີ້ແຕ້ມ. ມັນຈະໃຊ້ເວລາ ແຕ່ວ່າເວລາໄປເຮັດແບບກໍ່ສ້າງບໍ ເຮັດຫຍັງ ມັນກໍຈະງ່າຍຂຶ້ນເນາະ. ມັນກໍມີຈຸດດີຈຸດອ່ອນຂອງໃຜມັນ. ສະນັ້ນແມ່ນແນະນຳນະ ສິ່ງທີ່ດີທີ່ສຸດກໍມີແຕ່ໃຊ້ແຕ້ມໄປເທື່ອລະອັນນີ້ແຫຼະເນາະ. ທີ່ໝາຍເຖິງອອກໄປ. ຫຼັງຈາກແຕ້ມແລ້ວໝົດແບບນີ້ ແລະ ເສັ້ນໂຕນີ້ເດ ກໍມີແຕ່ກົດ SA ລຶບອອກໄປ. ຖ້າວ່າເຈົ້າຢາກໃຫ້ມັນກັບຄືນອອກມານະ ມີແຕ່ໄປທີ່ Annotate ໂຕນີ້ ຕິດໃສ່ Annotate ແລ້ວມັນຈະມີເສັ້ນໂຕນີ້ເດນະ ສະແປນໂຕນ້ອຍໆໂຕນີ້ນະ ມີແຕ່ຕິດເຂົ້າໄປ ມີແຕ່ມາເທັກໃສ່ ໄປທີ່ Annotate ໂຕນີ້ນະ ມີແຕ່ຕິດເຂົ້າໂຕນີ້ ແລ້ວມາວາງໃສ່ແບບນີ້ນະ ມາວາງໃສ່ ວາງໃສ່ແບບນີ້ເນາະ ມັນຈະອອກມາ. ຫຼັງຈາກທີ່ເຮົາແຕ້ມພື້ນໝົດແບບນີ້ແລ້ວ ໄປເບິ່ງທີ່ 3D ເນາະ ໄດ້ເບິ່ງທີ່ 3D ແລ້ວມັນຈະມີການເທພື້ນແບບນີ້ໝົດແລ້ວເນາະ ເຈົ້າສາມາດເປີດສີໄປ ເປີດສີເບິ່ງເຂົ້າໄປ ໄດ້ນະ ມັນຈະໄດ້ພື້ນເບຕົງກັບຄານເສົາເບຕົງແບບນີ້ອອກມາເນາະ. ແລ້ວບາດນີ້ເຮົາຈະພາກັນໄປຕັ້ງຄ່າໂຕນີ້ເນາະ ຕັ້ງຄ່າໂຕນີ້ ພວກເຈົ້າເບິ່ງຕາມຄານຂອງເຮົາ ເຮົາຈະຕັ້ງຄ່າຢູ່ໃນ 3D ນີ້ເລີຍເນາະ ບໍ່ໄດ້ໄປທີ່ 2D ຢູ່ທີ່ 3D ນີ້ ພວກເຈົ້າສັງເກດເບິ່ງເນາະ ວ່າເຮົາຈະຫຼຸດຄ່າລົງມານີ້ນະ ເທົ່າໃດ ກໍມີແຕ່ອີງໃສ່ຄານຂອງເຮົາເນາະ. ຄານຂອງເຮົາແມ່ນຕິດໃສ່ໄດ້ ມັນຈະມີ 20 20 ຄູນ 350 ໂຕນີ້ ແລະ ໜ້າຕັດຂອງມັນແມ່ນແບບນີ້ເດ້ເນາະ ຈຸດນີ້ແມ່ນ 20 ຫຼືວ່າ 200 ຈຸດນີ້ແມ່ນ 350 ຫຼືວ່າ 35 ເຊັນ. ສະນັ້ນລະແມ່ນເຮົາຕ້ອງໄດ້ມີການຫຼຸດຄ່າລົງມາ 35 ເຊັນນະ ຫຼຸດຄ່າລົງມາ 35 ເຊັນ ແຕ່ວ່າຢູ່ໃນພື້ນກໍ່ສ້າງຈິງຂອງເຮົານີ້ນະ ຕົວຢ່າງວ່າພື້ນຊັ້ນໜຶ່ງຢູ່ໃນຈຸດນີ້ນະ ລະດັບພື້ນຊັ້ນໜຶ່ງ ລະດັບພື້ນຊັ້ນໜຶ່ງແມ່ນເຂົາເຈົ້າຈະນັບຕັ້ງແຕ່ກະໂຫຼກຂຶ້ນໄປເລີຍເດ້ເນາະ ແລະ ສັງເກດເບິ່ງພື້ນຂອງເຮົາແລ້ວຍັງມີການປູກະໂຫຼກປະມານ 5 ເຊັນບໍ່ 3 ເຊັນນີ້ນະ ນະ. ສະນັ້ນແມ່ນເຂົາຈະໄລ່ເປັນປະມານ 5 ເຊັນ ເປັນເຫຼັກຖ້ວນເລີຍເນາະ ແລະ ເຮົາຕ້ອງໄດ້ມີການລົບພື້ນໂຕນີ້ໄປ ລົບພື້ນພວກນີ້ນະ ໄປປະມານ 5 ເຊັນນະ ກ່ອນໝູ່ເລີຍ. ຕິດໃສ່ພື້ນໂຕນີ້ແລ້ວກົດ SA ກົດ SA ນະ ແປ້ນພິມຂອງເຈົ້າຕ້ອງເປັນອັງກິດ ກົດ SA ທັງໝົດແບບນີ້ເລີຍ ແລ້ວໄປພິມຄ່າລົບໃຫ້ມັນຢູ່ໃນຈຸດນີ້ Hide Offset from Level ເນາະ ລົບ 50 ໃສ່ ລົບ 50 ຄ່າລົບນີ້ມັນຈະລົງໄປ ຄ່າບວກມັນຈະຂຶ້ນໄປຊື່ໆເນາະ. ແລ້ວໃຫ້ມັນປັບໃຫ້ມັນຫຼຸດລົງມາແບບນີ້ ແລ້ວຄານເດ ມັນຕ້ອງໄດ້ຫຼຸດລົງມາຕາມ ກົດ SA ແບບນີ້ເນາະ. ຄັນ GB ນີ້ກົດ SA ແບບນີ້ ແລ້ວໄປລົບຄ່າ ລົບຄ່າລະແມ່ນມັນຈະມີຕົວຄ່ານີ້ Z Offset Value ແລ້ວມີແຕ່ພວກເຈົ້າພິມລົບ 50 ໃສ່ ແລ້ວມັນຈະຫຼຸດໄປຕາມ ເພາະວ່າພື້ນທີ່ໂຕນີ້ນະ ພື້ນທີ່ 5 ເຊັນຂອງໂຕນີ້ນະ ມັນຈະເປັນພື້ນທີ່ທີ່ວ່າປູກະໂຫຼກນະ. ແລ້ວຄານຊັ້ນສອງນີ້ແດ່ ຕິດໃສ່ມາແລ້ວກົດ SA. ຄານຊັ້ນສອງມັນຈະມີສອງປະເພດ ພວກເຈົ້າຕ້ອງໄດ້ເລືອກ ຄອນໂທລຄ້າງໄວ້ ເລືອກໃຫ້ໄດ້ເນາະ. ມີແຕ່ຄ່າຄືເກົ່າ ລົບ 50 ລົງໄປ. ແລ້ວຢູ່ໃນຊັ້ນໜຶ່ງໂຕນີ້ເດ ຄັນ GB2 ໂຕນີ້ເດ ຕ້ອງໄດ້ລົບໄປຕາມ ລົບ 50 ນະ. ແລະ ສັງເກດເບິ່ງນະ ໂຕຫ້ອງນ້ຳໂຕນີ້ ພື້ນຫ້ອງນ້ຳໂຕນີ້ຍັງໄດ້ລົບຄ່າໄປຕື່ມນະ ປະມານ 100 ເດ. ແລະ ຊິ້ນສ່ວນທີ່ເປັນຫ້ອງນ້ຳກັບລະບຽງໂຕນີ້ນະ ແນະນຳໃຫ້ລົບເປັນ ລົບ 100 ນະ ພື້ນນະ. ພວກເຈົ້າສັງເກດເບິ່ງ ຖ້າ 3D ນີ້ພວກເຈົ້າເບິ່ງຍາກນະ ມີແຕ່ເຂົ້າໄປເບິ່ງທີ່ເຮືອນຂອງເຮົາກໍໄດ້ເນາະ. ຢູ່ໃນຈຸດນີ້ນະ ແຜນຜັງນຳໃຊ້ຢູ່ໃສເນາະ? ໃນຈຸດນີ້ເນາະ ແລ້ວມັນຈະບົ່ງບອກວ່າຫ້ອງນີ້ເປັນຫ້ອງນ້ຳ ຫ້ອງນ້ຳໜຶ່ງນີ້ນະເນາະ ຕ້ອງໄດ້ມີການລົບຄ່າລົງໄປ. ກໍມີແຕ່ພວກເຈົ້າຕ້ອງໄດ້ໄປລົບຄ່າເນາະ. ແລະ ໂຕລະບຽງໂຕນີ້ເດ ຄານລະບຽງໂຕນີ້ ສາມໂຕນີ້ນະ ຕ້ອງໄດ້ມີລົບຄ່າໄປ ລົບ 100 ເນາະ ເພາະວ່າເປັນລະບຽງມັນຕ້ອງໄດ້ຕ່ຳກວ່າແບບນີ້ເດີ ເວລາໄປກໍ່ສ້າງຈິງນະເນາະ. ຕໍ່ໄປໂຕຊັ້ນໜຶ່ງນີ້ ພື້ນກັບຄານກໍຊິປະມານນີ້ເນາະ ມີແຕ່ໂຕລະບຽງຊັ້ນສອງກັບຫ້ອງນ້ຳຊັ້ນສອງ. ຊິ້ນສ່ວນທີ່ເປັນແບບນີ້ກໍຕ້ອງແມ່ນຫ້ອງນ້ຳເນາະ. ຖ້າວ່າພວກເຈົ້າເປີດເປັນແບບນີ້ນະ ມັນເບິ່ງເລືອກຍາກ ມີແຕ່ເປີດຈຸດນີ້ນະໄປເປັນຂາວດຳ Hidden Line ແບບນີ້ Hidden Line ມັນກໍຈະແຮ່ງເບິ່ງຍາກເນາະ. ມີແຕ່ເປີດເປັນສີແບບນີ້ Restrict ແບບນີ້ນະ ເບິ່ງງ່າຍໜ້ອຍໜຶ່ງນະ. ມີແຕ່ພວກເຈົ້າໄປປ່ຽນລົບ 50 ໄປເປັນລົບ 100 ແບບນີ້ເນາະ. ຫຼັງຈາກນັ້ນໂຕຄານໂຕນີ້ເດ ເຮົາຕ້ອງໄດ້ລົບລົງໄປຕື່ມເນາະ ຄານໂຕນີ້ລົບໄປ ລົບ 100 ເນາະ ລົບ 100 ແລະ ພື້ນຂອງເຮົາຈຶ່ງລົບປະມານນີ້ເນາະ ການໄປເຮັດກໍ່ສ້າງຈິງນະ. ບາດນີ້ຫຼັງຈາກຄານ ແລະກະພື້ນໂຕນີ້ເຮົາມີການລົບໄປແລ້ວ ຍັງເສົາເນາະ ເສົາແມ່ນມີແຕ່ພວກເຈົ້າໄປຕິດໃສ່ເສົາຕໍໝໍ້ແບບນີ້ ແລ້ວກົດ SA ເຫຼືອທັງໝົດແບບນີ້ເນາະ. ແລະ ເມື່ອກີ້ຄືກັບຂ້ອຍວ່າ ມັນອີງໃສ່ໄລຍະຂອງຄານ ຫຼືວ່າໜ້າຕັດຂອງຄານ ແຕ່ວ່າພື້ນນີ້ມີການລົບລົງມາຕື່ມ ສະນັ້ນແມ່ນໂຕຄ່າລົບຂອງເສົາໂຕນີ້ນະເນາະ ເປັນຄ່າທັອບ ຄ່າເບສ ຂ້ອຍຈະອະທິບາຍຕື່ມເນາະ. ໂຕລຸ່ມໂຕນີ້ເຂົາເຈົ້າເອີ້ນວ່າເບສ ແມ່ນພວກເຈົ້າສັງເກດເບິ່ງຢູ່ເບື້ອງຂອງ property ມັນຈະມີເບສອອຟເຊັດ. ເບສໂຕນີ້ຖ້າວ່າເຈົ້າພິມຄ່າລົບໃສ່ແລ້ວມັນຈະ ເຫັນແຫຼະ ມັນຈະລົງໄປ ຖ້າຄ່າບວກຂຶ້ນໄປແລ້ວມັນຈະຂຶ້ນໄປເທິງນະ. ສະນັ້ນແມ່ນເບສໂຕນີ້ ທັອບເດ ທັອບກໍແມ່ນໂຕໄປຂອງມັນ. ທັອບໂຕນີ້ຖ້າເຈົ້າພິມຄ່າບວກມັນຈະຂຶ້ນໄປ ພິມຄ່າລົບມັນຈະລົບລົງມາ. ສະນັ້ນແມ່ນຕອນນີ້ຂ້ອຍຢາກໃຫ້ມັນລົບລົງມາ ມີແຕ່ໄປພິມຄ່າລົບໃສ່ນະ ລົບ 400 ໄປເລີຍ ຍ້ອນວ່າ 350 ບວກໄປແຫຼະ ໂຕ 50 ມັນຈະເປັນ 400 ເດ້ເນາະ 400. ແລະ ຫຼັງຈາກທີ່ວ່າເຈົ້າລົບແບບນີ້ໄປແລ້ວນະ ສັງເກດເບິ່ງວ່າເນາະ ແຕ່ລະຈຸດ ຫຼືວ່າແຕ່ລະເຈນີ້ມັນມັກມີບັນຫາແບບນີ້. ການແກ້ໄຂເດກໍມີແຕ່ພວກເຈົ້າເຂົ້າໄປທີ່ລະດັບພື້ນຊັ້ນໜຶ່ງ ແລະ ລອງໄປຕິດໃສ່ ແລະ ດຶງເຂົ້າມາດູ ມັນຈະໄດ້ບໍ່. ຖ້າມັນບໍ່ໄດ້ແບບນີ້ ແນະນຳໃຫ້ເຮົາລົບອອກໄປເລີຍ ແລະ ມີແຕ່ຕິດໃສ່ຄານຈຸດນີ້ ແລະ ຂີດຊິມິລາແຕ້ມຕໍ່ໃສ່ເລີຍ. ແລະ ຈຸດນີ້ນະເນາະ ຈຸດຄານໂຕນີ້ແນະນຳໃຫ້ລຶບອອກໄປເລີຍ ແລະ ມີແຕ່ໄປຕິດໃສ່ຄານໂຕນີ້ ຂີດຊິມິລາແຕ້ມໃໝ່ໃສ່ເລີຍ ມັນຈະຕໍ່ງ່າຍກວ່າ ແລະ ມັນຈະໄວຂຶ້ນເນາະ. ຖ້າວ່າແຕ່ລະຈຸດ ຈຸດໃດທີ່ວ່າບໍ່ເປັນນະກໍແລ້ວໄປ ແຕ່ເຈໃດທີ່ມັນເປັນນະ ເຈົ້າສາມາດດຶງເຂົ້າໄປ. ຖ້າມັນຈອຍແລ້ວມັນຈະໄດ້ເລີຍ ຖ້າມັນບໍ່ຈອຍແລ້ວມີແຕ່ເຈົ້າກົດ Ctrl Z ນະ ກົດ Ctrl Z ແລ້ວມີແຕ່ລຶບອອກໄປ ຕິດໃສ່ມັນແລ້ວລຶບອອກໄປ ແລ້ວມີແຕ່ຕິດໃສ່ຄານໂຕນີ້ແລ້ວ ຂີດຊິມິລາແຕ້ມຕໍ່ ແຕ້ມໃໝ່ໃສ່ເລີຍນະ ວິທີແກ້ໄຂທີ່ວ່າໄວທີ່ສຸດ. ໃນຈຸດນີ້ເດ ເຈົ້າລອງດຶງໃສ່ ຖ້າວ່າໄດ້ແບບນີ້ແລ້ວກໍໄດ້ໄປເລີຍນະ. ບາງຈຸດທີ່ວ່າມັນຈະດຶງຍາກໜ້ອຍໜຶ່ງ ແລະ ມັນຈະເປັນແບບນີ້ ເຈົ້າມີແຕ່ກົດ Ctrl Z ເພື່ອຍ້ອນກັບ ເຈົ້າດຶງຢູ່ເບື້ອງນີ້ມາ ມັນກໍຈະໄດ້ແລ້ວເນາະ. ສອງເບື້ອງນີ້ນະ ຖ້າວ່າເຈົ້າບໍ່ລົບ ເຈົ້າມີແຕ່ດຶງເບື້ອງນີ້ມາບໍ່ໄດ້ ມີແຕ່ກົດ Ctrl Z ມີແຕ່ດຶງເບື້ອງນີ້ມາ ນກໍຈະໄດ້ແບບນີ້ເນາະ. ຈຸດນີ້ເດ ດຶງໄປລອງເບິ່ງ ຈະບໍ່ໄດ້ກົດ Ctrl Z ດຶງເບື້ອງນີ້ມາ. ສອງເບື້ອງນີ້ເຈົ້າລອງໄປດຶງເບື້ອງໃດເບື້ອງໜຶ່ງ ມັນກໍຕ້ອງໄດ້ເນາະ. ຫຼັງຈາກແກ້ໄຂໄດ້ຈຸດນີ້ແລ້ວ ຄານກັບເສົາຕໍໝໍ້ກໍຊິໄດ້ລົບຄ່າປະມານນີ້ເນາະ. ສອງຄ່ານີ້ນະ ກໍຊິປະມານນີ້. ສະຫຼຸບກໍຄືເສົາຕໍໝໍ້ຕົວນີ້ນະ ກົດ SA ເບິ່ງ ຄ່າ Top Offset ຂອງເຮົາມີການລົບ 400 ເນາະ. ແລ້ວຕໍ່ໄປເນາະ ໂຕເສົາຊັ້ນໜຶ່ງເດ ກໍຕ້ອງໄດ້ມີການລົບລົງມາຕື່ມນະ ເສົາຊັ້ນໜຶ່ງນີ້ນະ. ເສົາຊັ້ນໜຶ່ງໂຕນີ້ມີແຕ່ພວກເຈົ້າເລືອກແບບນີ້ໃສ່ເລີຍເນາະ ເລືອກໃສ່ຈຸດໃດ. ເສົາຊັ້ນໜຶ່ງໂຕນີ້ພວກເຈົ້າສັງເກດເບິ່ງນະ ມັນຈະມີເສົາສອງຕົ້ນເນາະ ທີ່ວ່າມັນສູງໄປນີ້ແບບນີ້ນະ ບໍ່ຕ້ອງເລືອກໃຫ້ໄດ້ມັນເນາະ. ມີແຕ່ພວກເຈົ້າຕິດ Select ແບບນີ້ແລ້ວ ແລ້ວມີແຕ່ໄປພິມຄ່າໃສ່ ພິມຄ່າ Base Offset ໂຕນີ້ນະ ເປັນລົບ 50 ເພາະວ່າຢູ່ລຸ່ມໂຕນີ້ເຮົາມີການລົບໄປ 50 ນີ້ເນາະ. ແລະກະ Top Offset ໂຕນີ້ເດ ມັນຕ້ອງອີງໃສ່ຄານຂອງເຮົາ ຄານຂອງເຮົາແມ່ນຕິດໃສ່ມັນ 200 ຄູນ 400 ເນາະ ແລ້ວມັນກະຈະໄດ້ມີການລົບມາລົບ 450 ນະ. Top Offset ໂຕນີ້ເນາະ ມີການລົບຄ່າລົບ 450 ລົບຄ່າລົງມານະ ລົບລົງມາແລ້ວສັງເກດເບິ່ງແຕ່ລະຈຸດມັນກໍຈະເປັນຄືກັນ ມີແຕ່ພວກເຈົ້າໄປລົບເສົາມາເລີຍ ແລ້ວຈຶ່ງໄປແປງປັບໜຶ່ງກໍໄດ້ເນາະ. ຫຼັງຈາກໄດ້ແບບນີ້ແລ້ວ ມີແຕ່ໄປເລືອກໂຕເສົາຊັ້ນສອງເລີຍ ແບບນີ້ເນາະ ມີແຕ່ຄ່າ Base Offset ລົບ 50. ເວລາທີ່ລົບມາຮອດເລີຍນະ ມັນຈະກັບຄືນມາຈອຍແບບນີ້ກໍໄດ້ນະ. ແລ້ວໂຕຄ່າ Top Offset ເດ ມີແຕ່ແນະນຳໃຫ້ພວກເຈົ້າເລືອກໃຫ້ໄດ້ແບບນີ້. ຖ້າວ່າເລືອກໄດ້ແບບນີ້ເບິດ ມີແຕ່ເຈົ້າບໍ່ເລືອກໂຕນີ້ນະ ຫຼືວ່າເລືອກໄປເລີຍເນາະ ໃນ Top Offset ນະ ມີແຕ່ໄປພິມຄ່າ Top Offset ໂຕນີ້ ລົບ 350 ຊື່ໆນະ ມັນຈະອີງໃສ່ຄານຫຼັງຄາຂອງເຮົາ ຍ້ອນວ່າຄານຫຼັງຄາຂອງເຮົາມີການ ຄ່າ Offset ຂອງເຮົາຈະບໍ່ມີການລົບລົງມາເລີຍເນາະ ແລະຄ່າຂອງມັນນັ້ນແມ່ນ ໜ້າຕັດຂອງມັນແມ່ນ 20 ຄູນ 35 ແລະຕ້ອງໄດ້ລົບ 35 ເຊັນ ຫຼືວ່າ 350 ເນາະ. ໃນຈຸດນີ້ລະບຽງສອງຈຸດນີ້ນະ ມີການລົບ ປ່ຽນຈາກ Base Offset ໂຕນີ້ລົບໄປເປັນລົບ 100 ແລະທຸກເທື່ອທີ່ເຈົ້າໄປແຕ້ມ Revit ຖ້າວ່າເຈົ້າຢາກໄດ້ບໍລິມາດທີ່ແທ້ຈິງນະ ຕ້ອງໄດ້ໄປລົບແບບນີ້ໝົດນະ. ມັນຈະອີງໃສ່ຄານເສົາຂອງເຈົ້າທີ່ວ່າໃຫຍ່ຫຼືວ່ານ້ອຍສ່ຳໃດຊື່ໆນະ. ແລະສອງໂຕນີ້ເດີ ຄ່າ Base Offset ລົບ 100 ນະ ເພາະວ່າລະບຽງຂອງເຮົາມີການລົບໄປ 100 ເດ້ນະ ໃຫ້ມັນຈຸກັນແບບນີ້. ແລ້ວມີແຕ່ໄປແປງໂຕຄານຫຼັງຄາຂອງເຮົາແຕ່ລະຈຸດແບບນີ້ ມີແຕ່ພວກເຈົ້າເຂົ້າໄປທີ່ລະດັບຄານຫຼັງຄາຂອງເຮົາ ແລ້ວກໍມີແຕ່ໄປແຕ່ລະຈຸດໂຕນີ້ ດຶງຄືກັບເມື່ອກີ້ຂ້ອຍວ່າ ຖ້າບໍ່ໄດ້ແບບນີ້ ມີແຕ່ກົດ Ctrl Z ແລ້ວດຶງເບື້ອງນີ້ມາ ມັນກໍໄດ້. ສອງເບື້ອງນີ້ດຶງມາເບື້ອງໃດເບື້ອງໜຶ່ງ ມັນກໍຕ້ອງໄດ້ແນ່ນອນເນາະ. ຖ້າບໍ່ໄດ້ແບບນີ້ ມີແຕ່ກົດ Ctrl Z ດຶງເບື້ອງນີ້ໄປ. ເວລາພວກເຈົ້າໄປຕິດໃສ່ແລ້ວ ມັນຈະມີປຸ່ມຕົວນີ້ດຶງມາ. ຖ້າບໍ່ໄດ້ແບບນີ້ ມີແຕ່ກົດ Ctrl Z ເບື້ອງນີ້ໄປ. ຈຸດນີ້ເດ ດຶງເບື້ອງນີ້ມາເບິ່ງ. ຖ້າໄດ້ແບບນີ້ເດ ເອົາໄປເລີຍເນາະ. ຖ້າບໍ່ໄດ້ແບບນີ້ ມີແຕ່ກົດ Ctrl Z ແລ້ວດຶງເບື້ອງນີ້ໄປ. ບໍ່ໄດ້ແບບນີ້ ມີແຕ່ກົດ Ctrl Z ຫຼືວ່າເຈົ້າຈະລົບແລ້ວແຕ້ມໃໝ່ໃສ່ເລີຍກໍໄດ້ເນາະ. ເບິ່ງທີ່ 3D ເດ້ ແລ້ວການລົບຄ່າ ແລະກະການແຕ້ມພື້ນຂອງເຮົາກໍຈະປະມານນີ້ເນາະ ແລະມີແຕ່ EP ຕໍ່ໄປເຮົາຈະມາແຕ້ມຕໍ່ເນາະ. ຫຼັງຈາກທີ່ພວກເຈົ້າແຕ້ມມາຮອດຈຸດນີ້ແລ້ວ ມີແຕ່ກົດເຊບໄວ້ເນາະ ເຊບໄຟລ໌ຂອງເຮົາໄວ້ ມີແຕ່ກົດ Ctrl S ເນາະ ຫຼືວ່າໄປເຊບທົ່ວໄປຢູ່ເທິງນີ້ກໍໄດ້ເນາະ. ມີແຕ່ປິດພວກນີ້ອອກໄປ ມີແຕ່ໄປທີ່ນີ້ເລີຍນະ ມີແຕ່ຕິດບາດດຽວອອກໄປ. ເຮົາຈະໄປເຈີກັນໃນ EP ຕໍ່ໄປເນາະ.